ຍດີ ສະບາຍດີ ແລະ ສະຫວັດດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ, ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດເດີເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວເຊໂນພີ່ນ້ອງ. ມື້ນີ້ພາພີ່ນ້ອງອອກມາເລາະທົ່ງນາຄືເກົ່າອີກແລ້ວພີ່ນ້ອງ, ແຕ່ເຊົ້າໆເລີຍເນາະ. ມາແຕ່ເຊົ້າແລ້ວ ແຕ່ວ່າຝົນຕົກພີ່ນ້ອງເອີຍ. ກ້າສາວໄທກະຜົມຍາວ ອອກມາຈອບເບິ່ງຕະກ້າ ມາໄລ່ງົວຊ່ວຍແມ່ສາວໄທນະພີ່ນ້ອງເນາະ. ອາກາດດີດີມື້ນີ້ພີ່ນ້ອງ. ມາເບິ່ງບັນຍາກາດຢູ່ນາສາວໄທ ຊຸ່ມເຢັນຂະໜາດພີ່ນ້ອງ. ຊ່ວງນີ້ກະລະດູຝົນແລ້ວ ທາງຝັ່ງໄທກະຄືຊິຝົນຕົກດີຄືຢູ່ນາສາວໄທນະພີ່ນ້ອງເນາະ. ທາງຝັ່ງໄທຫວ່ານກ້າແລ້ວບໍ່ ຫຼືວ່າເປັນຈັ່ງໃດ? ສາວໄທຫາຝົນຕົກນີ້ຫາຈອບແຕ່ຊິໄປເກັບເຫັດພີ່ນ້ອງເອີຍເນາະ. ໜໍ່ໄມ້ອອກຫຼາຍໆ ວ່າຊິໄປເກັບເຫັດແລ້ວກໍມາແກງໃສ່ໜໍ່ໄມ້ພີ່ນ້ອງ. ອີກໃຈໜຶ່ງກໍຄິດຢາກແນວເຜັດໆເນາະ ແນວສົ້ມໆເຜັດໆພີ່ນ້ອງ. ມາຢູ່ໄຮ່ຢູ່ນານີ້ຕ້ອງຂາດບໍ່ໄດ້ແກງໜໍ່ໄມ້ຕຳບັກຫຸ່ງນະພີ່ນ້ອງເນາະ. ດຽວຄິດເບິ່ງກ່ອນຊິກິນເມນູໃດ, ຖ້າວ່າຄິດບໍ່ໄດ້ກໍຊິກິນ ຊິເຮັດເບິດທຸກເມນູກິນນະພີ່ນ້ອງເນາະ. ໂອ້ຍ ໜໍ່ໄມ້ໄທພຸ້ນ ອອກຫຼາຍໜໍ່ຂະໜາດພີ່ນ້ອງເບິ່ງ. ມີແຕ່ໜໍ່ໃຫຍ່ໆທັງນັ້ນພຸ້ນ. ຊ່ວງນີ້ໜໍ່ໄມ້ກໍບໍ່ເປັນລາຄາປານໃດນະພີ່ນ້ອງເນາະ, ກໍພໍໄດ້ກິນ. ດຽວພາເລາະເບິ່ງບັນຍາກາດທົ່ງໄຮ່ທົ່ງນາກ່ອນພີ່ນ້ອງ. ອອກມາເບິ່ງແຕ່ເຊົ້າກໍຝົນຕົກ, ພໍດີຝົນເຊົາເອື້ອມ ແລ້ວກະສາວໄທກໍຊິຖ່າຍໃຫ້ເບິ່ງເນາະ. ຢູ່ນາຢູ່ຫ້ວຍແບບນີ້ຫາມ່ວນເດ້ພີ່ນ້ອງ. ຢາກໄປຂຸດຈິຫຼໍ່ຕອນນີ້ເນາະ ເລີ່ມແດດແລ້ວ. ຄັນໄປຂຸດຈິຫຼໍ່ກໍບໍ່ເຫັນໄຄພີ່ນ້ອງເອີຍ ເພາະວ່າຝົນຕົກລົງມາມັນບັງໄຄມັນ, ມັນມີນ້ຳໃນຮູມັນນະພີ່ນ້ອງເນາະ, ມັນເຮັດໃຫ້ຮູມັນນະຖົມ. ເຮົາກໍຍັງໄປຂຸດບໍ່ໄດ້ ຕ້ອງຖ້າອີກປະມານມື້ອື່ນ ຫຼືວ່າຕອນແລງນະພີ່ນ້ອງເນາະ, ໃຫ້ແດດອອກສາກ່ອນ ແລ້ວກະຕອນແລງໆກໍຈັ່ງໄປຂຸດ ແບບຊີ້ມັນຈັ່ງມີໄຄຈິຫຼໍ່ໃຫ້ມັນເຮັດໃໝ່ນະພີ່ນ້ອງເນາະ, ເຮົາຈັ່ງເຫັນຮູມັນເວລາເຮົາໄປຂຸດນະພີ່ນ້ອງ. ໄປ ດຽວພາພີ່ນ້ອງ FC ໄປເບິ່ງພາບບັນຍາກາດລວມໆໃນທົ່ງໄຮ່ທົ່ງນາສາວໄທກ່ອນນະພີ່ນ້ອງເນາະ. ຫວັງວ່າພີ່ນ້ອງ FC ທຸກຄົນຊິບໍ່ເບື່ອ ມາຢູ່ກັບສາວໄທນີ້ເຫັນແຕ່ທຳມະຊາດເດີພີ່ນ້ອງເດີເນາະ. ຄັນວ່າບໍ່ລັງກຽດກໍມາເລາະຫຼິ້ນນຳສາວໄທໄດ້ຢູ່ນາພີ່ນ້ອງ. ໄປ ເວົ້າຫຼາຍຢ່າຫາງຫຍັງ ໄປເບິ່ງບັນຍາກາດຢູ່ນາກັນເນາະພີ່ນ້ອງເນາະ. ພາບບັນຍາກາດຢູ່ນາສາວໄທກະເຢັນໆແບບຊີ້ແຫຼະພີ່ນ້ອງ, ແດດແດ່ ອ້າວແດ່ ເຢັນແດ່ເນາະ, ເປັນເລື່ອງທຳມະດາຂອງຍາມຝົນພີ່ນ້ອງເອີຍ. ຕົ້ນໄມ້ຕົ້ນຕອກກໍເລີ່ມອອກດອກອອກຜົນ ເປັ່ງປະກາຍອອກມາເບິດເນາະ ຍອດຂອງມັນພີ່ນ້ອງເອີຍ. ສາວໄທຫາມັກສຸດເລີຍລະດູແບບຊີ້ເນາະ ເພາະວ່າຊິໄດ້ກິນໝາກມັງກອນ. ຊ່ວງນີ້ຫັ້ນໝາກມັງກອນກໍກຳລັງເລີ່ມແຕກໜໍ່ຕໍ່ແໜງອອກມາ ເລີ່ມຂຽວນະພີ່ນ້ອງເນາະ. ອີກບໍ່ດົນກໍຊິໄດ້ອອກດອກອອກຜົນແລ້ວ ສາວໄທກໍຊິໄດ້ກິນແລ້ວເນາະພີ່ນ້ອງເນາະ. ໂອ້ ງົວສາວໄທກໍຜູກໄວ້ເບິດແລ້ວ ຍັງແຕ່ງົວຄົນອື່ນຍັງບໍ່ທັນໄດ້ຜູກພີ່ນ້ອງ. ແມ່ນຫຼີ່ສາວໄທນະພີ່ນ້ອງເອີຍ, ແຕ່ວ່າປາຍັງບໍ່ທັນໄດ້ລົງດອກ ເພາະວ່ານ້ຳມັນເບິດແລ້ວ ນ້ຳຍັງບໍ່ທັນໄດ້ລົ້ນຫ້ວຍເນາະ. ຄັນວ່ານ້ຳລົ້ນຫ້ວຍລົ້ນຮ່ອງຈັ່ງຊິໄດ້ປາພີ່ນ້ອງ. ປາບືນຂຶ້ນຫາໄດ້ແລ້ວ ແຕ່ວ່າປາລົງນີ້ຍັງບໍ່ທັນໄດ້ໄດ້ນະພີ່ນ້ອງເນາະ. ນີ້ທາງຝັ່ງໄທເພິ່ນເອີ້ນເຫັດຫຍັງເນາະພີ່ນ້ອງເນາະ, ຄອມເມັນບອກສາວໄທເດີພີ່ນ້ອງເດີເນາະ. ຢູ່ທາງຝັ່ງລາວນີ້ເພິ່ນເອີ້ນເຫັດກົ້ນຖັງເດີພີ່ນ້ອງ. ເອົາໄປແກງກິນຫຼືວ່າຈີ່ກິນກະແຊບຄືກັນເນາະ. ສາວໄທຫັ້ນມາແຕ່ລະມື້ຫາບໍ່ໄດ້ຈອບຫຍັງດອກ ບໍ່ໄດ້ຈອບແນວອື່ນ ຈອບແຕ່ເຫັດນີ້ແຫຼະພີ່ນ້ອງ. ແຖວນີ້ນະມັກອອກ ມັກອອກເນາະ, ແຕ່ວ່າຕອນນີ້ຫາດອກຍັງສ່ຳໂປ້ມືຢູ່ ສາວໄທກະຍັງຊິບໍ່ທັນໄດ້ເກັບນະພີ່ນ້ອງເນາະ. ໄປຫາເກັບເຫັດອັນດອກຫຍ້າສາກ່ອນນ້ອຍໆ ພໍດີໄປແກງກິນພີ່ນ້ອງ. ເມື່ອວານມື້ຊືນນີ້ກະເກັບແລ້ວຢູ່ແຖວນີ້ຫະ, ອີກປະມານຕອນແລງຈັ່ງຊິມາເກັບໃໝ່ນະພີ່ນ້ອງເນາະ, ໃຫ້ເພິ່ນໃຫຍ່ສາກ່ອນ. ນ້ອຍສ່ຳນີ້ກະຍັງບໍ່ທັນໄດ້ກິນຄັກປານໃດ ເນື້ອຍັງບໍ່ທັນໄດ້ຫຼາຍນະພີ່ນ້ອງເນາະ. ໂອ້ ແມ່ສາວໄທກະຫາເລາະອັນປູກໜໍ່ໄມ້ເນາະພີ່ນ້ອງ, ຫາເລາະປູກໜໍ່ໄມ້ແນວຕອກຢູ່. ຟ້າກໍມືດຄຶ້ມ ຝົນກໍຄືຊິຕົກລົງມາອີກແລ້ວພີ່ນ້ອງ. ແນວໃດກໍຝາກກົດໄລກົດແຊເບິ່ງຄລິບສາວໄທໃຫ້ຈົບແດ່ເດີພີ່ນ້ອງເດີເນາະ ເພື່ອສ້າງລາຍໄດ້ໃຫ້ສາວໄທພີ່ນ້ອງ. ຊ່ວງນີ້ກໍລາຍໄດ້ກໍກຳລັງເລີ່ມເຂົ້າມາເທື່ອລະໜ້ອຍເທື່ອລະໜ້ອຍເນາະ, ແຕ່ກໍຍັງບໍ່ເຕັມຮ້ອຍຄືໝູ່ຈັກເທື່ອ, ກໍອົດເອົານະພີ່ນ້ອງ. ໄດ້ຖ່າຍຄລິບພາບບັນຍາກາດໃຫ້ພີ່ນ້ອງ FC ເບິ່ງ, ພີ່ນ້ອງ FC ຄອມເມັນສາວໄທ, ສາວໄທກໍມີກຳລັງໃຈເຮັດແລ້ວເນາະ ຢູທູບຂອງພີ່ນ້ອງເອີຍ. ປ້າ ໝາກເຜັດພີ່ນ້ອງ ເລີ່ມງາມແລ້ວເດີ. ແຕ່ກີ້ຫັ້ນແບ້ກິນເນາະ, ແບ້ກິນໝາກເຜັດສາວໄທນີ້. ກົກໝາກມ່ວງນີ້ນະ ສາວໄທ ແມ່ສາວໄທຫັ້ນປູກຕັ້ງແຕ່ 4-5 ປີຄືນຫຼັງພີ່ນ້ອງ, ຕອນນີ້ກໍຍັງບໍ່ທັນໄດ້ເປັນໝາກຊ້ຳເນາະ, ພໍດີໄດ້ 3-4 ປີແລ້ວພີ່ນ້ອງ. ແຕ່ກໍຍັງບໍ່ເປັນໝາກຈັກໝາກເນາະ. ຜູ້ໃດມີວິທີ ເຮັດໃຫ້ກົກໝາກມ່ວງນີ້ເປັນດອກເປັນໝາກເນາະ ດອກຈັບພີ່ນ້ອງ. ຄອມເມັນບອກສາວໄທແດ່ເນາະ ຫຼາຍຄົນກໍຫຼາຍເວົ້າ ສາວໄທກໍເຄີຍເນາະ ເອົາ M100 ກັບນົມມາປະສົມກັນ ແລ້ວກໍຫວດເຂົ້າໄປເນາະ ແລ້ວກໍຕອນງົງຕອນຫຍ້າກໍເຮັດມາແລ້ວພີ່ນ້ອງ. ແຕ່ກໍຍັງຄືເກົ່າຫັ້ນນະ ດົກແຕ່ໃບບໍ່ມີໝາກເນາະ. ອັນນີ້ຈະເປັນໝາກແອັບເປິ້ນພີ່ນ້ອງເອີຍ. ຜູ້ໃດມີວິທີເຮັດໃຫ້ເປັນໝາກເປັນຜົນດົກໆເນາະ ກະແນະນຳສາວໄທແດ່. ຢາກກິນໝາກແອັບເປິ້ນເປັນຂອງຕົວເອງນະພີ່ນ້ອງເນາະ ບໍ່ເປັນດອກຈັກເທື່ອ. ມາແຕ່ໃສຍາຍ ອັນນີ້ປ້າດຸຂະໜາດເດ້. ຫາໜໍ່ໄມ້. ໂອ້ຍ ຄືຊິເມື່ອຍແຮງເນາະ. ເມື່ອຍແຮງ. ປ້າ ທັງຫອຍທັງໜໍ່ໄມ້ພີ່ນ້ອງ. ເອົາໄປ ໄປຫາຢູ່ຮົ່ມພັກຜ່ອນ. ໜໍ່ໄມ້ໜໍ່ຕອກບໍ່ໄດ້ອຶດພີ່ນ້ອງ ຢູ່ນາຕົວເອງກໍມີ ຫາກເພິ່ນໄປຫາເລາະຂຸດເອົາເນາະ ເອົາ ເພິ່ນຊິເຮັດໜໍ່ໄມ້ສົ້ມ ໜໍ່ໄມ້ສົ້ມໄວ້ຕົ້ມກິນກັບປາເນາະພີ່ນ້ອງເນາະ. ໜໍ່ໄມ້ຫຼາຍຢູ່ພີ່ນ້ອງ ຊ່ວງນີ້ນະ ຍາມຝົນຕົກລົງມາແບບຊີ້ນະ ຫຼາຍ ພໍໄດ້ກິນຢູ່ພີ່ນ້ອງເອີຍ. ນີ້ພີ່ນ້ອງ ແມ່ສາວໄທໄດ້ໜໍ່ໄມ້ນະ ໄດ້ໜໍ່ໄມ້ມາຫຼາຍເຕີບນະພີ່ນ້ອງ. ດຽວສາວໄທຊິມາປອກເນາະ ປອກນີ້ເຮົາຊິເປັນປອກຕົ້ມພີ່ນ້ອງ ຈະບໍ່ໄດ້ປອກອັນແກງເດີພີ່ນ້ອງເດີ. ປອກຕົ້ມນີ້ກໍຊິຕິດກາບແດ່ໜ້ອຍໜຶ່ງເນາະ ຈະບໍ່ເອົາກາບອອກເບິດ. ສາວໄທຊິປອກໃຫ້ເບິ່ງ. ປອກຕົ້ມ ປອກຕົ້ມພີ່ນ້ອງ. ເອົາເມືອນະ ເອົາເມືອໃຫ້ແມ່ຕຽດບໍ່ແມ່? ຊ່ວງນີ້ກະອັນເອື້ອຍໄພ້ສາວໄທເນາະ ຫຼືວ່າພີ່ສະໃພ້ຂອງສາວໄທ ເພິ່ນກະໄປບວດແລ້ວ. ໃຫຍ່ມັນກໍຄືກັນນະພີ່ນ້ອງ. ພີ່ນ້ອງ ຕອນນີ້ສາວໄທກໍອອກມາແຕ່ນາແລ້ວເນາະ ພີ່ນ້ອງເນາະ ອອກມາຈາກນາແລ້ວ. ສາວໄທຊິໄດ້ກັບເມືອວຽກຢູ່ບ້ານແປັບໜຶ່ງເນາະ ພີ່ນ້ອງເນາະ ເພາະວ່າແມ່ສາວໄທຝາກຊື້ສິ່ງສຳຄັນເນາະ ພີ່ນ້ອງເນາະ. ເພິ່ນຊິມາແຊ່ປາແຊ່ຫຍັງເພິ່ນຫັ້ນແຫຼະ ນ້ຳກ້ອນພີ່ນ້ອງ ນ້ຳເຢັນເນາະ ພີ່ນ້ອງເນາະ ເພິ່ນຢາກນ້ຳເຢັນ ເຮົາກໍຊິອອກໄປຊື້ໃຫ້ເພິ່ນຢູ່ແຖວເຊໂນພຸ້ນແຫຼະພີ່ນ້ອງ. ໄປພີ່ນ້ອງ ໄປ ໄປນຳກັນເນາະ. ສາວໄທກະພວມຂັບລົດອອກມາພີ່ນ້ອງເອີຍ ແດດແຮງຊ່ວງນີ້ ໄປກັນເລີຍເນາະພີ່ນ້ອງ. ຂີ່ລົດກະຈັບກ້ອງແດ່ເນາະ ແລ້ວກະຂັບລົດແດ່ ຄືເປັນອັນຢາກລົງນີ້ແຫຼະພີ່ນ້ອງ. ຫົນທາງກະປຽກໆແດ່ໜ້ອຍໜຶ່ງນະ ຍາກແດ່ໜ້ອຍໜຶ່ງເນາະ. າວໄທຂີ່ລົດອອກມານີ້ ໄທຄິດວ່າມັນຊິຮົ່ມ ກໍເລີຍບໍ່ໄດ້ຖືເສື້ອແຂນຍາວມາ ບໍ່ໄດ້ໃສ່ໝວກຊ້ຳ ຄິດວ່າເພິ່ນຊິແດດບົດເບິດມື້ຊັ້ນດອກ ບໍ່ໄດ້ວ່າແດດຊ້ຳ. ໂອ້ຍ ສາວໄທຊື້ນ້ຳກ້ອນແລ້ວເນາະພີ່ນ້ອງເນາະ ສາວໄທກໍຊິໄດ້ເຂົ້າໄປເຮືອນລະບາດນີ້ ທາງເຂົ້າອັນນາສາວໄທກໍເປື້ອນໆຊະພີ່ນ້ອງ ແຕ່ກໍແຫ້ງແລ້ວໜ້ອຍໜຶ່ງ ເພາະວ່າແດດອອກແລ້ວເນາະ ທັງຢ້ານລົ້ມ ທັງຢ້ານອີ່ຫຍັງ. ນ້ຳແຖວນີ້ຫຼາຍໆ ພີ່ນ້ອງ ຕາສະອອນເນາະ ອີ່ນາສາວໄທຫັ້ນມີແຕ່ແຖວແຄມຫ້ອງເນາະ ແຕ່ວ່ານາແຖວນີ້ມັນເປັນນາພຽງ ຫຼາຍນ້ຳ ສ່ຳເຂົາຊິດຳນາ. ແດດ ແດດພີ່ນ້ອງ ອອກມາຊື້ນ້ຳກ້ອນລະລະ ຍັງສ່ຳນີ້ເນາະ. ລົດກະຊົກບໍ່ຢາກດີປານໃດ ມານອນແອດໆຄືຄົນເລີຍເນາະ. ເຂົາຊິວ່າສາວໄທເປັນບ້າເລີຍ ຈັບກ້ອງກະຖ່າຍແລ້ວກະຍິ້ມ ແລ້ວກະຍິ້ມຜູ້ດຽວເນາະ ເຂົາຊິວ່າສາວໄທເປັນບ້າເລີຍ. ພີ່ນ້ອງ ຕອນນີ້ສາວໄທກໍມາຮອດນາແລ້ວເດີພີ່ນ້ອງເດີເນາະ. ຄລິບສາວໄທກໍພາພີ່ນ້ອງໄປເລາະເບິ່ງທົ່ງໄຮ່ທົ່ງນາຄືເກົ່ານີ້ແຫຼະເນາະ. ໄດ້ມີໂອກາດອອກມານາດົນໆເທື່ອແບບຊີ້ ກໍຢາກຖ່າຍໃຫ້ພີ່ນ້ອງ FC ເຊົາຄິດຮອດຄິດເຖິງກັນເນາະພີ່ນ້ອງເນາະ. ສຳລັບຄລິບນີ້ກໍມີພຽງເທົ່ານີ້ກ່ອນເດີພີ່ນ້ອງເດີ. ມື້ໜ້າມາພໍ້ກັນໃໝ່ໃນ EP ຕໍ່ໄປ. ສຳລັບຄລິບນີ້ສະບາຍດີ ບາຍບາຍ.